ທາງເພິ່ນມາສົ່ງປູນກັບແຮ່ຊາຍ ພີ່ນ້ອງເອີຍ ບາດນີ້ ວ່າ ສາວໄມ້ແດງຢ່າງດີເລີຍ. ໂດຍ ໂດຍ. ບໍ່ໄດ້ແດງທຳມະດາ ໂຕນີ້ແດງຫຼອດເລີຍໂຕນີ້. ຜ້າກະຕາດນີ້ 18 ແຜ່ນເນາະ ແລ້ວກະກັບອັນສັງກະສີ 17 ແຜ່ນ. ໄປ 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 ອັນພໍ່ນະ ໄປກ່ອນ. ເປັນໂຕນີ້ນະ ເປັນເງິນຂອງທາງ ເປັນທາງເອື້ອຍຈູລີເນາະ ສາມແຜ່ນໄປຈັກນີ້. ໂອ້ ຈັ່ງພໍແລ້ວ ສາມແຜ່ນ ສາມແຜ່ນ ມັນຢູ່ຄືໜັກແທ້ຫວາ. ພໍດີ 2,070,000 ເນາະ. ຈ່າຍຄ່າເຊົ່າກ່ອນ ພໍຢູ່ບໍ່ເນາະເງິນນີ້? ບໍ່ພໍກໍເປັນມື້ໃໝ່ໄດ້ບໍ່ພໍ່? ໂອ້ຍ ລູກເອີຍ. ຮະ? ເຂົ້າຫັ້ນຈັກໄດ້ແຕ່ເຊົ້ານີ້ພຸ້ນ ໜຶ່ງ ເຂົາສົ່ງໃຫ້ ສອງ ສາມ ສີ່ ອັນນະ 400,000 ພໍດີເລີຍ. ພໍດີກໍພໍດີ. 20,000 ນະ. 20,000 ກໍຢາຂໍທາງເຂົານະ. ລູກຂໍ ເພາະວ່າ ອັນນີ້ເງິນບໍ່ແສນເອງ ອັນນີ້ຄ່ານ້ຳມັນ. ໂດຍ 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 ໂດຍ. ເດີພໍ່. ໂດຍ ພໍ່ ໂດຍ. ແລ້ວມັນແຫ້ງເດ້. ໂອ້ ງາມເດ້ນະ. ຮະ? ໂອ້ ແຮ່ງງາມກວ່າເກົ່າແລ້ວບັດນີ້. ຕົວໃຫຍ່ແລ້ວບໍ່? ບໍ່ແສນວ່າ ໂອ້ ຂຽນໄວກວ່າເກົ່າບັດເນາະ. ໂອ້ໂຫ ໂອ້ ພີ່ຈະມາກິນພີ່. ເກັ່ງແລ້ວ. ໂອເຄ ບາດນີ້ ມີໂທ ມີໂທ ເປັນນີ້ ເປັນເງິນຂອງທາງແມ່ປ້າທີ່ວ່າຊື້ຕຽງກັບຕຸກນ້ຳກັບເສື້ອຜ້າໜ້າແພທີ່ວ່າ ໂດຍ ບ່າວແສນເຄີຍຊື້ມາໃຫ້ເອື້ອຍຕອນນັ້ນເດ້. ໂດຍ ຈຳໄດ້ບໍ່? ຈາກ US ຕົວຫໍຈັງ. ເຮີ້ຍ ອັນຄືເລກ 5 ນີ້ເດ້ ແມ່ນແລ້ວນະ. ຕົວຫໍບໍ່ແມ່ນ ຕົວຫໍບໍ່? ບໍ່ແມ່ນ. ແມ່ນຫໍເຮືອນບໍ່? S. ເຈົ້າວ່າຕົວຫໍເຮືອນ. A ບໍ່? ຮະ? A ບໍ່? A ເດ້. ເອົາ ຈັ່ງເຫັນແຈ້ງເດ້. ຕົວໃຫຍ່ເນາະ. ຕົວໃຫຍ່. USA. ຈາກ US. ເອົາ ມາຕໍ່ກັນອີກພີ່ນ້ອງເອີຍເນາະ ເປີດພາບມາອີກ ວັນນີ້ທາງເພິ່ນມາສົ່ງປູນກັບແຮ່ຊາຍພີ່ນ້ອງເອີຍ ບາດນີ້ ປ້າໂຕເນາະ ເຮືອນ ເຂົາວ່ານັ້ນກະມື້ອື່ນນະ ເປັນມື້ແລ້ວເນາະ. ແຮ່ຊາຍກໍມາຕໍ່ເລີຍບາດນີ້ ເຄື່ອງແຮ່ເຄື່ອງຊາຍພີ່ນ້ອງເອີຍ. ໂຕ ແພ້ແອວບໍ່? 50 ໂລພຸ້ນເນາະ. 50 ກິໂລ. ແບບວ່າຢູ່ແຖວນີ້ນະ ແບບບໍ່ມີລົດແບບວ່າແບບຍົກແມ່ນບໍ່? ມີຄືກັນແມ່ນບໍ່? ລົດດຳຫັ້ນນະ. ລາຄາເທົ່າໃດຕົວນະ? ລົດໜຶ່ງ ຕົວນັ້ນມັນຊິຫຼາຍກວ່າແນ່ເນາະ. ອັນນີ້ຍິນແວ່ວໆ ຕອນນັ້ນນະວ່າ 3 ລ້ານພຸ້ນໃດ 3 ລ້ານ. ຕາມຕົວນັ້ນເນາະ. ຕົວນັ້ນລະ 3 ລ້ານ. ຕົວມາພີ້ມັນກໍໄກອີກແນ່ເນາະ. ເບິດແລ້ວບໍ່? ເບິ່ງ ເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ສອບ ພີ່ນ້ອງເອີຍເນາະ. ກາສິງ ໂທ້ ຕົວນີ້ໄດ້ອອກມື້ຄືນນີ້ ໂອ້ຍ ຕົວນີ້ໄດ້ອອກມື້ຄືນນີ້. ຊ້າງກໍມີນີ້ ຊ້າງບໍ່ມື້ແລງນີ້? ເລກຊ້າງກໍມີບໍ່? ເອົາແຫຼະ ເລກຊ້າງກໍມີອີ່ຫຼີບາດນີ້. ໂອ້ ຕົວນີ້ລົດດ້າມເອງຕົວນີ້ເນາະ ດ້າມເອງ ລົດດ້າມເອງຕົວນີ້ພີ່ນ້ອງເອີຍ. ລົດດ້າມເອງຕົວນີ້ພີ່ນ້ອງເອີຍ. ແມ່ນລົດ 2 ລ້ານເນາະ. ວ່າມີແຕ່ວ່າເຮົາກໍເອົາຕົວນັ້ນລົງຄືກັນເລີຍນະ ເພາະມັນຊິຄ່ຳນະ. ເອົາລົງ ເອົາລົງມາໃສ່ ເອົາຕົວນີ້ບໍ່? ເອົາໄວ້ ລົດເຈົ້າເຂົ້າມາອີກບໍ່? ໄວ້ນີ້ກໍໄດ້ນີ້ ອັນນີ້ໄດ້ບໍ່? ໝ່ອງນີ້ເລີຍນີ້. ໂດຍ ພີ່ນ້ອງເອີຍ ສະບາຍດີບໍ່? ສະບາຍດີ ເອົາຜ້າກະຕ່າລົງບາດນີ້. ໂດຍ ໂດຍ ເປັນຈັ່ງໃດ ເສົາເອົາມາແລ້ວບໍ່? ໂດຍ ເອົາມາແລ້ວເດ້. ໂອ້ ເອົາມາແລ້ວບາດນີ້ນະ. ໂດຍ ໂດຍ ມາ ຈັກແມັດລະພໍ່ນະ? 4 ແມັດ. 4 ແມັດບໍ່? ໃຫ້ພາໄປເບິ່ງດູ. ໂດຍ ນີ້ ເສົາໄມ້ແຫຼງຢ່າງດີເລີຍ. ໂດຍ ໂດຍ ໂດຍ. ອໍ ບໍ່ໄດ້ແຫຼງທຳມະດາ ໂຕນີ້ແຫຼງຫຼອດເລີຍໂຕນີ້. ໂອ້ ຄັກອີ່ຫຼີ. ສີ່ເສົາ ພີ່ນ້ອງເອີຍເນາະ ຖືວ່າສູງເຕີບຢູ່ໄດ໋ນີ້ເນາະ. ແມ່ນ ສູງກວ່າເກົ່າຢູ່. ເສົາ ໄດ້ເສົານີ້ນະ ເອົາມາ ຖາມ ນ້ອງນວນ ຖາມໂລດ ເສົາລະແສນເນາະ. ໂດຍ ເສົາ 400,000. ໂດຍ. ໂອ້ຍ ຫຼອນແບບນີ້ ໂດຍຈຳເປັນເອື້ອຍນ້ອງເອງເດີ ຂໍນີ້ ຄັນບໍ່ເຂົາບໍ່ໃຫ້ເດີລູກເອີຍ. ແລ້ວຖາມນ້ອງນວນນີ້ເນາະ ເຮືອນຫຼັງລາວນີ້. ຄັນວ່າເພິ່ນບໍ່ໃຫ້ກັນນີ້ ຂໍເດີ ວ່າລູກບໍ່ມີເຮືອນຢູ່ນີ້ ຈຳເປັນຊະເພິ່ນຂາຍໃຫ້. ບັດແກ່ມາເດ້ຊະ. ແກ່ ແກ່ມາແຕ່ພຸ້ນ ແຕ່ໄກນີ້ ພຸ້ນຢູ່ດົງພຸ້ນເດີ ໄປເອົານີ້ ສອງທ່ອນນີ້. ເອົາມາຢູ່ດົງພຸ້ນເນາະ. ໂດຍ. ໄປເອົາມາກັບໃຜອັນນີ້ນະ? ຮະ? ເອົາມາກັບໃຜ? ມາສາມຄົນນີ້ເດ້ ເຮືອນຫຼານຂ້ອຍເອງນີ້. ໄປລາວ ແລ້ວຫາເພິ່ນ. ໂດຍ ໂດຍ. ໄປແກ່ຊ່ອຍ. ຄັນແນວໃດກໍຖາມຊາວນວນໂລດ ຄັນວ່າຂໍແນວນັ້ນແນວນີ້ຫັ້ນນະລູກ. ໂດຍ ໂດຍ. ຊື່ໂລດ ຂ້ອຍຄົນສັດຊື່ ຂ້ອຍບໍ່ໂລບບໍ່ຫຍັງດອກ. ຫຼານຂ້ອຍເອງນີ້ໄປຕັດເສົານີ້. ບັດຈ່າຍເງິນໄດ້ ຢາກຈ່າຍນຳໃຜ? ຈ່າຍເງິນ ນຳພໍ່ນີ້ກໍໄດ້. ນຳພໍ່ນະບໍ່? ໂດຍ ໂດຍ. ເອົາໄປໃຫ້ເຂົາເອງ. ເອົາໄປໃຫ້ເພິ່ນເດີ ຊະເດີ. ໂດຍ ໂດຍ. ເພາະວ່າເພິ່ນ ໂດຍ ແລ້ວກໍເພິ່ນກະຈາຍກັນກັບເຮືອນໝໍຊົງຫັ້ນເດ້ ລາວໄປຕັດເສົານີ້ຮະ. ກັບໝໍຊົງ. ໂດຍ ໂດຍ. ສີ່ເສົາກໍ 400,000 ເນາະ. ໂດຍ. ອັນໃນເມືອງນ້ຳມັນກໍຢູ່ນຳກັນເບິດນີ້ແຫຼະວ່າ. ໂອ້ຍ. ຮະ? ແລ້ວແຕ່ລູກຊິຄິດ ວ່າບໍ່ໄດ້ ອີກຕາມລູກ. ຢາກໃຫ້ 50 ກໍນ້ອງແຄ່ນັ້ນໜຶ່ງ. ພໍໄດ້ຄ່ານ້ຳມັນເພິ່ນເນາະ. ໂດຍ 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 ບໍ່ວ່າຫຍັງດອກ. ໄປຊະ ພຸ້ນແຫຼະ ໄປເອົາຜ້າກະຕ່າລົງກ່ອນໄປເພາະມັນຊິຄ່ຳແລ້ວ ເພາະວ່າມື້ນີ້ກໍເປັນມື້ບຸນນະນະ ເພາະວ່າຊິໄດ້ພາລູກເມືອ ກັບເມືອ ເພາະວ່າບຸນວັນຊາດ ພີ່ນ້ອງເອີຍເນາະ. ກ່ອນເພາະ ຖ້າຍໍພ້ອມກັນເພາະ ຍໍຜູ້ດຽວແຕ່ລະຜູ້ເຖົ້າກໍລະ. ຈອດໄວ້ນີ້ແຫຼະເນາະ ພໍດີ ພໍດີນະ. ຄັນພໍນີ້ນະ ເອີຍ ເອົາເຫຍື່ອໃຫ້ພໍ ໃຫ້ເອົາໄວ້ໃຫ້ສາວນວນ ໂດຍ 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 ປັດເຮືອນໂຕນີ້. ໂດຍ ເອົາໄປປັດເຮືອນເດີ. ເພິ່ນເຮັດແລ້ວ ແລ້ວກໍປັດໃຫ້ມັນເປັນແປນເດີ ໃຫ້ມັນກ້ຽງໆ. ໂຍເນາະ ເພິ່ນເຮັດເຮືອນງາມໃຫ້ກໍຕ້ອງຮັກສາອະນາໄມເດ້ເນາະ. ເອີຍ ຮັກສາອະນາໄມໃຫ້ມັນກ້ຽງມັນກ້ອຍໄດ້ ເຫັນບໍ່ເນາະ. ໂດຍ ຊື່ໆ ເຮົາກໍ ປະໄວ້ໃສພໍ່? ປະນີ້ເລີຍກໍໄດ້ບໍ່? ໂດຍ ປະ ເນາະ ຂ້າງໆນີ້ເນາະ ເພາະວ່າປະໄວ້ຕາລາງມັນກໍຍັງບໍ່ແລ້ວຄືເກົ່າເດ້. ກໍໄດ້ລູກ ເປັນຫຍັງ. ໂອ້ຍ ຕະກ່ອນເຈົ້າ ແຕ່ວ່າໃນຜ້າສ່ວນນີ້ນະ ບາງເທື່ອກໍອາດໃສ່ເບິ່ງກ່ອນວ່າ ບາງເທື່ອກໍອາດຊິໄດ້ເອົາໄປຂັງອັນເຮືອນຄົວຂອງສາວນວນນຳຊີ້ນະ. ໂດຍ ແຕ່ວ່າມັນກໍຢູ່ນຳດຽວກັນນີ້ແຫຼະ ທັງຂອງພໍ່ ທັງຂອງສາວນວນຊີ້ນະ. ໂດຍ ເພາະວ່າຊິໄດ້ ທາງຜູ້ໃຫຍ່ເພິ່ນບອກວ່າໃຫ້ ອາດຈະໄດ້ເອົາໄປແອ້ມເຮືອນຄົວນຳຊີ້ນະ. ໂດຍ ພີ່ນ້ອງເອີຍ ຜ້າໂຕນີ້ນະ ດຽວວ່າແຊນຊິບອກກ່ອນເນາະ. ເອົາຂອງມັນຢູ່ຫັ້ນວ່າຊະຕິ. ເອື້ອຍມາພີ້ກ່ອນ. ຜ້າກະຕ່ານນີ້ 18 ແຜ່ນເນາະ ແລ້ວກະກັບອັນສັງກະສີ 17 ແຜ່ນ. ປະໄວ້ ປະໄວ້ກ່ອນ ອັນພໍ່ນະ ປະກ່ອນ. ເປັນໂຕນີ້ນະ ເປັນເງິນຂອງທາງ ເປັນທາງເອື້ອຍຈູລີ້ເນາະ ເອື້ອຍຈູລີ້ເພິ່ນ ເປັນຂອງເອື້ອຍຈູລີ້ ພີ່ນ້ອງເອີຍເນາະ. ເພິ່ນໃຫ້ວ່າທາງບ່າວແຊນນະໄປເອົາຢູ່ບ້ານຂອງປະຕູບອນເນາະ. ແມ່ຕູ້ວອນ ພີ່ນ້ອງເອີຍ. ຜ້າກະຕ່ານເພິ່ນກໍກຳລັງວ່າຊິຊື້ອັນມາ ອັນໃສ່ຜ້າໄວ້ຊີ້ແຫຼະ ພໍດີເພິ່ນປ່ຽນແຜນ ເພິ່ນກໍເລີຍເອົາມາຊ່ອຍທາງອັນພໍ່ລອນບໍ່ ຊື່ ໂດຍ ພໍ່ລອນ ພີ່ນ້ອງ ແລ້ວກໍທາງເອື້ອຍນວນນີ້ແຫຼະເນາະ. ຜ້າ 18 ແຜ່ນ ແລ້ວກໍກັບອັນສັງກະສີນີ້ ພີ່ນ້ອງເອີຍເນາະ. ໂດຍ ໄປ ພາກັນຂົນລົງບາດນີ້. ໄປ ກົບເຂົ້າເລີຍບໍ່ ກົບເຂົ້າຊິເດີ ກົບເຂົ້າ. ເອົາອອກເດີ ໄວ້ນີ້ກໍໄດ້ ເອົາ ປະໄວ້ນີ້ເລີຍ. ໄດ້ບໍ່ ໄວ້ນີ້ໄດ້ບໍ່? ໄດ້ ໄດ້ລູກ. ມັນບໍ່ມີມອດບໍ່ກິນບໍ່ຫຍັງບໍ່ເນາະ? ບໍ່ມີແນວຮອງບໍ່? ບໍ່ ຈະເອົາ ເອົາລົງໄວ້ກ່ອນເນາະ. ເອົາມາຕົວນັ້ນ. ປາໂທ້ ມັນກຸ້ມແທ້. ໃສ່ ໂອ້ໂຫ ໜັກເຕີບເດ້. ສາມແຜ່ນໄປຈັກນີ້ ໂອ້ ຈັ່ງພໍເດ້. ສາມແຜ່ນ ສາມແຜ່ນ ມັນຢູ່ຄືໜັກແທ້ຫວາ. ຄວາມຮູ້ສຶກອອກໄດ້ບໍ່? ຢາກແລ້ວໄວນະ ເບິ່ງຄັກເລີຍ ໃສ່ຢາກແລ້ວໄວເດ້. ຂີ້ຝຸ່ນເນາະ. ສາມແຜ່ນບໍ່? ເອົາສອງບໍ່? ສາມກໍໄດ້. ຫື? ສາມກໍໄດ້. ສາມບໍ່? ທາງນີ້ເດ້ໜັກເນາະ. ໂອ້ ກຶໆໆ ຫັ້ນນະ. ໂອ້ ບໍ່ໃຫ້ວ່າເພິ່ນມາ. ໄປ ຄົບເຂົ້າ. ໜຶ່ງ ສອງ ເດີ ໄປ ໃຫ້ມັນເຊິ່ງກັນ ເຮົາຈັ່ງວາງລົງບໍ່? ໂອເຄ. ມີແຕ່ໄລ່ເບິ່ງໄມ້ເສັ້ນໄປໄດ້ເດີ. ໂດຍ. ໄລ່ເບິ່ງໄມ້ເສັ້ນວ່າມັນຊິເບິດຈັກເສັ້ນ ວ່າມີໄມ້ຫຍັງນຳແດ່ເນາະ. ໄມ້ເສັ້ນນີ້. ໂອ້ ໂອ້. ປ່ຽນບໍ່? ປ່ຽນບໍ່? ຫື? ປ່ຽນບໍ່? ຈັກຄົນຖາມເທື່ອໄດ້ຜູ້ນັ້ນເນາະ. ເພິ່ນເອົາລົງແລ້ວແຫຼະຫະ. ໂທ້ ໃຊ່ບໍ່? ໂອເຄ. ພໍດີ 2,070,000 ເນາະ. ມີ ຫີນຊາຍປູນ ຫີນຊາຍ ພີ່ນ້ອງ ແລ້ວກະປູນ 10 ຊອກເນາະ ທີ່ 2,070,000. ດຽວຈ່າຍເງິນເພິ່ນກ່ອນ. ພໍລົດ ເປັນບໍ່? ເອົາສີ່ຕົວໄປຍັງ? ເລີຍ ແມ່ໄວເລີຍ ໄປເລີຍນີ້. ແຕ່ມັນແລ່ນເທື່ອດຽວເນາະ. ເອົາ ໄປເບິ່ງ ແຊນ ພີ່ນ້ອງເນາະ. ສັງກະສີນີ້ໄວ້ໃຊ້ບໍ່ແຊນ ສັງກະສີນີ້? ສັງກະສີກະເຫຼືອປະໄວ້ ໄວ້ເຮືອນສະນວນກໍໄດ້ບໍ່? ໄວ້ເຮືອນສະນວນພຸ້ນກໍໄດ້. ໄວ້ໃຫ້ເລີຍກໍໄດ້ ບໍ່ເປັນຫຍັງ ມັນຍໍງ່າຍຢູ່. ແລ້ວບໍ່? ບໍ່ແສນຈ່າຍເງິນຄ່ານີ້ກ່ອນພີ່ນ້ອງເອີຍ 2 ລ້ານເທົ່າໃດກໍ 2 ລ້ານ 70 ພັນເນາະ. ໂດຍ. ທີນີ້ 50 60 70 ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາອີກກໍໄດ້. ໂອ້ ມາເຮັດນີ້ຮ້ອນໂລດບັດນີ້ເນາະ. ເຊື່ອແລ້ວບໍ່? ຂອບໃຈເນາະ. ໂດຍ ໂດຍ ຂອບໃຈຫຼາຍໆ. ນີ້ພີ່ນ້ອງເອີຍເນາະ 2 ລ້ານ 70 ພັນກີບເນາະ. ເປັນສອງຢ່າງ ສາມຢ່າງເນາະ ເປັນປູນ ແລ້ວກະ ຊາຍ ແຮ່ຊາຍ ເອົາມາໄວ້ເທອັນນີ້. ແຕ່ວ່າໃນສ່ວນນີ້ນະ ເປັນເງິນຜູ້ໃຫຍ່ອີກທ່ານໜຶ່ງພີ່ນ້ອງເນາະ ເປັນເງິນຂອງທາງແມ່ປ້າເນາະ ທີ່ວ່າເຄີຍຊ່ອຍແມ່ອຸສາພີ່ນ້ອງເນາະ. ເພິ່ນບໍ່ໄດ້ປະສົງອອກນາມ ເພິ່ນມີແຕ່ວ່າໃຫ້ເອີ້ນວ່າແມ່ປ້າ ແມ່ປ້າ. ໂດຍ ເອົາລົງຮຽບຮ້ອຍແລ້ວອັນນີ້ເນາະ. ດຽວຈ່າຍຄ່າເຊົ່າພ້ອມ. ໂດຍ. ຈ່າຍຄ່າເຊົ່າກະ ອັນນີ້ເປັນສ່ວນຂອງທາງແມ່ເພັດອັນນີ້ເນາະ. ໂດຍ. ເຮົາກະຊິຈ່າຍເພິ່ນເລີຍ. ແລ້ວເອົາໄປໃຫ້ເພິ່ນເດີພໍ່ເດີ. ໂດຍ ໂດຍ. ເຈົ້ານຳກັນຈັກຄົນນະ ເຫັນເອົາມາແກ່ມານະ ຈັກຄົນ? ສອງຄົນເດ້ໝໍ. ຫຼານບໍ່? ມາສົ່ງກັບຫຼານນະ. ຍັງນະ ຄືຍັງອັນນີ້ໝູນເລີຍຢູ່ນີ້ເນາະ. ແສງ ຍ້ອນແສງ. ຮະ? ແສງ ແສງ. ຕາກ້ອງເຮົາກໍໝູນເລີຍຢູ່. ຈ່າຍຄ່າເຊົ່າກ່ອນ ພໍຢູ່ບໍ່ເນາະເງິນນີ້? ບໍ່ພໍກໍເປັນມື້ໃໝ່ໄດ້ບໍ່ພໍ່? ໂອ້ຍ ລູກເອີຍ. ຮະ? ເຂົ້າຫັ້ນຈັກໄດ້ແຕ່ເຊົ້ານີ້ພຸ້ນ ໜຶ່ງ ເຂົາສົ່ງໃຫ້ ສອງ ສາມ ສີ່ ອັນນະ 4 ແສນພໍດີເລີຍ. ພໍດີກໍພໍດີ. 20,000 ນະ. 20,000 ກໍຢາຂໍນຳເຂົານະ. ເພາະວ່າເງິນຂອງແມ່ເພິ່ນ ເພິ່ນນະ ເພິ່ນຝາກໄວ້ ແຕ່ວ່າອັນນັ້ນນະ ພີ່ນ້ອງເນາະ ມັນກໍນັ້ນເດ້. ກໍພໍດີ 4 ແສນ ໜຶ່ງ ສອງ ສາມ ສີ່ ສີ່ ຕົວນີ້ 4 ແສນ. ຄ່ານ້ຳມັນ ອັນນີ້ເງິນບໍ່ແສນເອງ ອັນນີ້ຄ່ານ້ຳມັນ. ໂດຍ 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 ໂດຍ. ເດີພໍ່. ໂດຍ ພໍ່ ໂດຍ. ເຫຼືອ 20,000 ກີບບາດນີ້ເນາະ. ເບິດເລີຍບາດນີ້ ເຫຼືອເງິນ 20,000. ໄລ່ມຸງໄມ້ເນາະ ວ່າເບິດໂຕ ໂຕ ໄລ່ເບິ່ງໄມ້ຫັ້ນແຫຼະພໍ່. ໂອ້ ຫຼານຂ້ອຍບໍ່ເຫັນໃຫ້ລະ ລາວຫັ້ນພາໄມ້ເປັນ. ລາວບໍ່ຢູ່ໃນເຮືອນ. ຈັກລາວໄປໃສ. ໂທ້ ຮ້ອນແທ້ພີ່ນ້ອງເອີຍ ເດີ ເພາະອັນຈ່າຍຄ່າເຊົ່ານີ້ເປັນເງິນຂອງແມ່ເພັດເດີ. ໂດຍ ແຕ່ວ່າສ່ວນຜ້າກະຕາດກັບສັງກະສີນະ ເປັນຂອງເອື້ອຍຈູລີ. ໂດຍ ໂດຍ ມີແຕ່ໃຫ້ທາງພໍ່ເພິ່ນຂອບບຸນຂອບຄຸນຜູ້ໃຫຍ່ກ່ອນເນາະ. ເວົ້າຊັ້ນນີ້ແຫຼະພໍ່ເອີຍເນາະ. ຂອບຄຸນ ຂອບຄຸນຜູ້ໃຫຍ່ເພິ່ນແດ່ເນາະ. ຂອບອົກຂອບໃຈບຸນຄຸນ ໂດຍ ເອື້ອຍຊູລີບໍ່? ໂດຍ ເອື້ອຍຊູລີ ເອື້ອຍຊູລີ ແລ້ວກໍກັບແມ່ເພັດ ກັບແມ່ເພັດ. ໂດຍ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ໃຫ້ມັນຍືນ ໝົດເທົ່ານັ້ນນະລູກ. ໃຫ້ສຸຂະພາບເຂັ້ມແຂງ ມັນຍືນນີ້ສຸດແລ້ວເນາະ. ໂດຍລູກ ບໍ່ເປັນອັນວ່າເລີຍລູກ ໝົດເທົ່ານັ້ນນະ. ເວົ້າມາບໍ່ຫຼາຍ ເວົ້າແລ້ວວ່າບໍ່ເປັນເນາະ. ໂອ້ຍ ເອົາໄວ້ເງິນນະ ຊຸມໄວ້ ນັ້ນໄດ້ເຫັນເນາະ ມັນເຫ່ຍເດ້ເນາະ. ເສົານະ ສີ່ເສົາ. ໂດຍ ເນາະ ແຕ່ວ່າເຮົາໃຫ້ເງິນເພິ່ນໄປກໍພໍດີເປັນ 5 ແສນ. ໂດຍ ໂຕຄ່ານ້ຳມັນນັ້ນແຫຼະ ໃຫ້ເພິ່ນໄປແກ່ໄປຫຍັງມາ. ໂດຍ ໂດຍ ຖືວ່າຕົວນີ້ຈ່າຍຮຽບຮ້ອຍແລ້ວເນາະ. ໂດຍ ບັດນີ້ສັງກະສີກໍມີແລ້ວ ນີ້ຜ້າກະຕ່າຍກໍມີແລ້ວ ຍັງເຫຼືອແຕ່ໄມ້ເສັ້ນບາດ. ໂດຍ ກັບເຫຼັກຕະປຸງຕະປູຫັ້ນແຫຼະ. ໂຕນີ້ນະບໍ່ມີຄ່າຊ່າງເດີ ໂຕນີ້ເດີ. ໂດຍ. ຄັນວ່າມີເຄື່ອງນະແມ່ນພໍ່ເຮັດເອົາເອງເລີຍ ຈັດການເອງເລີຍ. ໂດຍ ຂ້ອຍຫາ ປະກອບກັນເລີຍ. ໂດຍ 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 ແລ້ວມີໄມ້ເຊັນໄມ້ຫຍັງແລ້ວ. ແມ່ນ ມີແຕ່ວ່າເຮົາຊື້ເຄື່ອງມາໃຫ້ແຫຼະ ໂດຍ ພໍ່ປະກອບເອົາເອງຊີ້ນະ. ໂດຍ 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 ໂດຍ. ເພາະວ່າໂຕນີ້ເຮົາບໍ່ມີສ່ວນຄ່າຊ່າງນຳ ພີ່ນ້ອງ. ແມ່ນ ແມ່ນລູກ. ມີແຕ່ຜູ້ໃຫຍ່ເພິ່ນວ່າຊື້ເຄື່ອງທີ່ຫຍັງມາໃຫ້ຊີ້ນະ. ໂດຍ. ອຸປະກອນໃຫ້ເນາະ. ອຸປະກອນໃຫ້ແລ້ວແມ່ນເຮົາເຮັດເອງ. ໂດຍ. ວ່າຊິເຮັດສ່ຳໃດສ່ຳໃດກໍຈັ່ງວ່າແຫຼະ ຕາມ ໂດຍ ເບິ່ງກັນແຫຼະເຫັນເນາະ. ໂດຍ ບໍ່ວ່າຫຍັງລູກ ໂອ້ ດີໃຈແນ່ລູກເອີຍ. ໂດຍ ເອົາ ດີໃຈນຳເດີ ເດີ ໂດຍ ພໍ່ເດີ. ໂດຍ ຂອບຄຸນຂອບໃຈລູກ ທາງໃຫ້ໝັ້ນໃຫ້ຍືນ. ດຽວຊິໄປເບິ່ງທາງແຮ່ຊາຍຫັ້ນກ່ອນບາດນີ້ເນາະ. ໂດຍ ໄປໆ ພີ່ນ້ອງເອີຍ. ໄປຈ່າຍໃຫ້ເພິ່ນຊະ. ໄປ ໄປດົນຊະ ມັນຊິເຫ່ຍເດ້ເນາະ. ອໍ ໂທ້ ອາກາດຂີ້ຝຸ່ນ ໂອ້ ລົດຂ້ອຍ ມັນເບິດຜານີ້ມັນນີ້ ແກ່ຜ້າກະຕ່າເລື້ອຍນະຊ່ວງນີ້ ມັນຄັກເດ້. ໝຸນແລ້ວ ຂູດເດ້ ຂູດເດ້. ໂທ້ ຮ້ອນແທ້. ແຮ່ຊາຍນີ້ ເອີ ຍັງຂຽນບໍ່ທັນແລ້ວເດ້ນີ້. ເຫັນແລ້ວບັດນີ້. ຮະ? ຂຽນຕໍ່ ດຽວຊິແຫ້ງນະ. ນ້ຳຊິດໃສ່ກ່ອນເດີ ຊິແຫ້ງແລ້ວເດີ. ບໍ່ໄດ້ຢູ່ ເພິ່ນຂຽນຕໍ່ໃຫ້ມັນແລ້ວກ່ອນ. ມີໄຂ່ຈັກຮັງບໍ່ນີ້ເນາະ? ກໍຜູ້ສ້າງໃຫ້ແມ່ນແມ່ເພັດ ແມ່ເພັດນີ້ ໃຫ້ເອື້ອຍຈູລີບັດນີ້ ຈູລີບັດນີ້. ອໍ ເຫັນແລ້ວບັດນີ້ເນາະ. ເຫັນແລ້ວມັນແຫ້ງເດ້. ໂອ້ ງາມເດ້ນະ. ຮະ? ໂອ້ ແຮ່ງງາມກວ່າເກົ່າແລ້ວບັດນີ້. ໄປຂຽນເນາະ. ໂອ້ຍ. ຂຽນໄດ້ຢູ່ບໍ່ລະ? ໄດ້. ອໍ ຖ້າວ່າມັນບໍ່ໄດ້ກໍນັ້ນໄດ້ບໍ່ເຊັນ? ໄດ້ຢູ່. ຕ້ອງເອົາໄມ້. ເອົ້າເຮີ້ຍ ແຫ້ງເດ້. ໂອ້ ແຮ່ງງາມບໍ່? ຈັບກາງ ຈັບກາງ. ສະອຶ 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 ສະອຶ. ຕ້ອງທ່ອງສະຫຼະນຳເດ້ຂ້ອຍ. ສະອຶບໍ່? ສະອຶ ເອີ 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 ໂທເອື້ອຍບໍ່? ສະອຶ ຈໍຈູ ເອຈູ ໂທຈູ. ຈູຫວາ? ເອີ ຈູ. ອູ ຈໍຈູຫວາ? ຈູຣີ. ຕົວ ຈໍ ຈໍ ຕົວຈໍກັນຕິ. ຄືວ່າລະ ໂຕເລີ່ມຍືດເດ້. ໂຕເລີ່ມຍືດເດ້ ຍືດໄປຕາມ ຈູຣີ ໂທໄປໂທ ລີ ຄັກແລ້ວ ຄັກແລ້ວ. ຂຽນຈໍກັນພຸ້ນຈັກລອກເຮີ້ຍ. ເພາະວ່າຕ້ອງເຮັດເປັນແຖວ. ມັນຂຽນຍາກເດ້ບັດນີ້ນະ ອັນນີ້ກໍ ເຮລົງ ເຮຊາຍລົງ. ໂອ້ຍເນາະ ໄດ້ ດຽວຂຽນເອື້ອອີກນີ້. ເພີ່ມອີກ. ຂຽນໂຕໃຫຍ່ໆໂລດບັດ. ໂຕໃຫຍ່ແລ້ວບໍ່? ມາເຊັນວ່າ ໂອ້ ຂຽນໄວກວ່າເກົ່າບັດເນາະ. ໂອ້ໂຫ ໂອ້ ພີ່ຈະມາຂຽນພີ່. ເກັ່ງແລ້ວ. ໂອເຄ ບາດນີ້ ມີໂທ ມີໂທ. ເປັນລີເດ້ຕິ. ເຫັນແລ້ວບໍ່ບາດນີ້? ເຫັນບໍ່? ມັນຕ້ອງແຫ້ງກ່ອນ ເຫັນເລີຍ. ມັນຕ້ອງແຫ້ງຈັ່ງເຫັນເນາະ. ແມ່ນ ແຫ້ງກ່ອນ ແຫ້ງຈັ່ງເຫັນ. ຜູ້ສ້າງແມ່ເອື້ອຍຈູຣີ. ປະຕູລາວເອົາເງິນໄປໃຫ້ຄ່າເຊົ່າເດ້ ເຊົ່າຊື້ເຂົ້າລາວວ່າເນາະ. ຂໍລູກຂໍຫຼານນີ້ແຫຼະລາວວ່າ. ເນາະ ທາງວັດດີກະ ແຮ່ຊາຍກໍມາແລ້ວ ສັງກະສີ ພີ່ນ້ອງເອີຍເນາະ. ເອີຍ ເອົາໄວ້ ອາຫານໃຫ້ເຕັງໄວ້ດີໆເດີໂຕນີ້. ປູນມາເທພື້ນໂຕນີ້ ຍັງບໍ່ທັນໄດ້ຄົບ ພີ່ນ້ອງເອີຍ. ເຈົ້າວ່າບໍ່ພໍຍັງບໍ່ຈັກເນາະ. ແຕ່ວ່າເນາະ ເຮົາກໍຕ້ອງເບິ່ງກ່ອນເນາະ. ຮຽບຮ້ອຍບາດນີ້ພີ່ນ້ອງ. ໂທ້ ມື້ນີ້ຈັກແມ່ນຫຍັງແມ່ນຢາພີ່ນ້ອງເນາະ. ເອົາເດີ ອັນເປັນປູນກັບແຮ່ຊາຍ ເປັນເງິນຂອງທາງແມ່ປ້າທີ່ວ່າຊື້ຕຽງກັບຕຸກນ້ຳກັບເສື້ອຜ້າໜ້າແພທີ່ວ່າ ໂດຍ ບ່າວແສງເຄີຍຊື້ມາໃຫ້ເອື້ອຍຕອນນັ້ນເດ້. ໂດຍ ຈຳໄດ້ບໍ່? ໂດຍ ແມ່ປ້າເດີ. ໂດຍ ພໍດີເພິ່ນ ທາງແມ່ເພິ່ນຝາກເງິນມາໃຫ້ທາງບ່າວແສນຊື້ເຄື່ອງເຮັດແອ້ມຄົວນີ້ນະ ແອ້ມເຮືອນຄົວ ກັບອັນເທພື້ນເນາະ. ໃຫ້ທາງເອື້ອຍນວນເພິ່ນພີ່ນ້ອງເອີຍ. ແຕ່ວ່າເລື່ອງຄ່າຊ່າງນີ້ຍັງບໍ່ທັນໄດ້ມີເນາະ. ໂດຍ ພາກັນເຮັດເອົາເອງເດີກັບບັກອ້າຍເດີ. ພາກັນເທເອົາເດີ. ພີ່ນ້ອງເອີຍ ເອົາ ຂອບບຸນຂອບຄຸນທາງແມ່ປ້າເພິ່ນແດ່ເດີ. ສາທຸ ຂອບຄຸນແມ່ປ້າ. ໂດຍ ມີຄວາມເຈັບຢ່າໃຫ້ໄດ້ ໂດຍ ໃຫ້ສຸຂະພາບແຂງແຮງ. ໂດຍ ໝັ້ນຂວັນຍືນ. ໂດຍ ໂດຍ ສາທຸ. ເພິ່ນມາຊົນມາຊອຍ ເພິ່ນຢູ່ດີມີແຮງເນາະ. ເປັນຫຍັງ ສົບເປັນຫຍັງ ແຕກ. ສົບແຕກບໍ່? ໂດຍ ມັນບໍ່ໄດ້ເປັນອັນ ບໍ່ໄດ້ເຈັບບໍ່? ບໍ່. ນຶກວ່າມັນເປັນໂພງເປັນຫຍັງຊີ້ນະ. ແມ່ນ ສີ່ເສົາ ສີ່ເສົາ. ໄປໄດ້ຢູ່ ມັນບໍ່ອ່ອນພຸ້ນບໍ່? ນີ້ເດ້. ຮະ? ບໍ່ອ່ອນ ມັນໄດ້ຢູ່. ເຮີ້ຍ ເຮົາກະເອົາພໍປະມານ 3 ແມັດນີ້ກະໄດ້. 3 ແມັດນີ້ກະໄດ້. ໂອ້ ນັ້ນມັນເສົາໃຫຍ່ໜຶ່ງນະ. ຍາວກໍໃຫຍ່ກໍມັນອ່ອນ. ນີ້ເຮັດລັກສະນະແບບຊີ້ເດ້ ນີ້ລັກສະນະແບບຊີ້. ແລ້ວເຮົາຈະຫາຊ່າງມາເສີມບັດນີ້ນະ. ສົມມຸດວ່າເຮົາເອົາເສົາ ເອົາສີ່ຫຼັກເປັນ ເອົາສີ່ເສົາເປັນຫຼັກ. ໂດຍ ໂດຍ. ແລ້ວເຮົາຈັ່ງຕົວເອົາແນວມາເສີມໃສ່ທາງກາງມັນຊີ້ນະ. ໂດຍ ໂດຍ ແບບນັ້ນແຫຼະ. ເດັດ ເດັດ ເຂົາເອີ້ນວ່າເສົາເດັດ. ເສົາເດັດບໍ່? ເສົາເດັດ ເສົາເດັດ. ບໍ່ໃຊ່ເສົາເສີມ. ເຮົາເຮັດໂຕເປັນຫຼັກມັນນະ ສີ່ເສົາກ່ອນ ແລ້ວເຮົາຕົງໂຕມາໃສ່ແບບຊີ້ໄດ້ນີ້. ແບບຊີ້ກໍໄດ້ ເສີມໃສ່ຊີ້ນະ. ມັນບໍ່ແຂງເນາະເຂົາວ່າ. ເຮີ້ຍ ແຂງຄືເກົ່າ. ນີ້ໆ ເທີນີ້ເອົາໂຕນີ້ໄປເສີມນີ້ກໍໄດ້ນີ້. ໄປໃຊ້ມັນບໍ່ແຂງ. ແຂງຄືເກົ່າໄດ້ເນາະພໍ່ເນາະ. ເພິ່ນເອົາເງິນໃຫ້ນຳເມຍເຈົ້າເລີຍ. ຈ່າຍນີ້ໝົດເລີຍ. ອໍ ເຈົ້າບໍ່ໄປແກ່ເສົາມານະ? ໂດຍ. ຮັບຫຼານນັ້ນແຫຼະ ຫຼານ. ບໍ່ໄດ້ ຖ້າເອົາເຄື່ອງມາຄົບພຸ້ນແຫຼະ ຈັ່ງອັນນັ້ນເນາະ ຈັ່ງເຮັດ ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ບໍ່ມີລົດເອົາ. ເນາະ ເຮົາມີແຕ່ວ່າເອົາລົງໄປຮຽບຮ້ອຍແລ້ວ ມີແຕ່ເຮົາຊິກັບກ່ອນໄດ້ບັດນີ້ເນາະ ຄ່ຳແລ້ວ. ຊິປູພື້ນນີ້ບໍ່ ໂຕນີ້ຫັ້ນ? ຮະ ແມ່ນ ເທພື້ນ. ເທ ດີແລ້ວ ກັນເປື້ອນ ກັນເປື້ອນ ພໍໄດ້ຢູ່ຊົນຕະລຸມຕະລາງເນາະ. ບໍ່ໃຫ້ເດັກນ້ອຍຂຶ້ນໄປຫຼິ້ນເລີຍເດີ ອັນກອງດິນຊາຍເດີ ຢ່າມັນເຈື່ອນເດີ. ເອົາດິນບລັອກນະໄປຕັ້ງຂັ້ນໄວ້ນີ້ ດິນບລັອກນີ້ ດິນບລັອກລຽງຮອບໄວ້ເລີຍ ດິນຊາຍນະເດີ. ຮອບໄວ້ບໍ່ໃຫ້ມັນເຈື່ອນລົງນະ ມັນເປັນເສຍໄປເລີຍ. ຄັນເຈົ້າບໍ່ເອົາກໍໄດ້ ເຈົ້າເຄຍລົງແຮງຄັກ. ໂອ້ຍ ບໍ່ໄດ້ເນາະ. ມັນບໍ່ໃຫ້ມັນເຈື່ອນລົງ. ບໍ່ເອົາດິນບລັອກນະ ດິນບລັອກລຽງຮອບເລີຍໂລດ. ໃຫ້ພວກຊ່າງອັນເກົ່ານີ້ບໍ່ເຮັດອັນຫັ້ນ. ຈັ່ງວ່ານີ້ແຫຼະ ບາງເທື່ອກໍຊິໃຫ້ພໍ່ຫຼອນນີ້ແຫຼະເຮັດ. ເຮັດຢູ່ບໍ່ພໍ່ຫຼອນ? ເຮັດດອກ ຜູ້ດຽວເປັນກໍເຮັດນຳຜູ້ເປັນ ຜູ້ຮັບໄດ້ເຂົາຮັບ. ເຮົາກໍເຮັດຊ່ອຍເພິ່ນເນາະ. ເຂົາຮັບແລ້ວກໍ ເຂົາຮັບແລ້ວ. ບໍ່ ຄືໄດ້ຍິນພໍ່ໃຫຍ່ເພິ່ນວ່າຊິໃຫ້ບ່າວນຸ່ງພາເຮັດ. ໄດ້ໝົດ. ໄດ້ໝົດ ຄັນແນວນັ້ນກໍ ເຄີຍໄດ້ຍິນວ່າ ລູກຫຼານຕົວເອງ ບ່າວນຸ່ງ ເພື່ອໃຫ້ບ່າວນຸ່ງເພິ່ນພາເຮັດໃຫ້ຊີ້ນະ ເທຊີ້ນະ. ລູກຂ້ອຍກໍເທໄດ້. ຊ່ອຍກັນຊີ້ນະ. ໂດຍ ໂດຍ. ເອົາໄປຕັກເກີດເລີຍ. ອັນເກີດເລີຍບ່າວນຸ່ງ ເປັນ ເຄີຍໄດ້ຍິນວ່າ ເປັນຄືກັນ ເທອັນນີ້ຂ້ອຍກໍ ຄັນເວົ້າເທຫັ້ນມີແຕ່ເຮົາກວດລົງໄປກໍແລ້ວລະ. ບໍ່ມີນອນ. ໂດຍ. ເທພຣີພຣາມກໍແລ້ວແຫຼະເນາະ. ຍັງອີກເດ້ຫາ ຂ້ອຍຊິຂຽນອີກບາດນີ້. ນີ້ຂ້ອຍຢ້ານແຕ່ນີ້ບໍ່ພໍນີ້ຮະ. ເອົາຊິ ຮະ? ແຕ່ວ່າພໍບໍ່? ໂອ້ ໂອ້ ກະພໍຫຼືບໍ່ພໍກະເຮົາກະເທຊ່ຳນີ້ນີ້ກ່ອນ. ເທຊ່ຳນີ້ນີ້ກ່ອນ. ເທເອົາບາງໆເນາະ. ເອົາບາງໆ. ບໍ່ ກະບໍ່ບາງເດ້ເນາະ ມັນກະແຕກໄດ້ບໍ່? ແສນບໍ່ ແສນບໍ່? ຮະ? ບໍ່ແສນໄດ້ລະ ບໍ່ແສນນະ. ຈາກ USA ຂຽນບໍ່ແລ້ວເນາະ ຂ້ອຍກະໄດ້. ຕິດກັນບັດ. ຮະ? ພາສາອັງກິດເລີຍ. U ຕົວ U ເລີຍເນາະ. U U. USA. ຂຽນໜັງສືບໍ່ງາມກໍຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ຈາກ US. ຕົວ ຮ ຈັງ. ເຮີ້ຍ ອັນຄືເລກ 5 ນີ້ເດ້ ແມ່ນແລ້ວນະ. ຕົວ ຮ ບໍ່ແມ່ນຕົວ ຮ ບໍ່? ບໍ່ແມ່ນ. ແມ່ນ ຮ ເຮືອນບໍ່? ຕົວ S. ຈະວ່າຕົວ ຮ ເຮືອນ. A ບໍ່? ຮະ? A ບໍ່? A ເດ້. ເຮົາຈະເຫັນແຈ້ງເດ້. ຕົວໃຫຍ່ເນາະ. ຕົວໃຫຍ່. USA. ຈາກ USA. USA ຕົວ ບ ນີ້ນະ ຕົວ ບ ຕົວ ຮ ຕົວຫຍັງວະຕິ? ເອົ້າ ຕົວ K ເອີຍ ບໍ່ແມ່ນເນາະ ຕົວ A. ໄປຫາແບບລັດແປງພາສາອັງກິດເພິ່ນ. ອ່ານ ເຫັນບໍ່ ເດັກນ້ອຍກັບດິນຊາຍມັກໃດ. ມີແຕ່ວ່າຂັ້ນໂລດແລ້ວນີ້. ນີ້ ຂັ້ນໄປເລີຍ ຊິບອກເດີ. ຂັ້ນໄປເລີຍ ຂັ້ນໄປເລີຍ ດຽວຊິເຈື່ອນກວ່ານີ້ເດ້. ນີ້ ຊີ້ ນີ້ ຕັ້ງໄວ້ແບບຊີ້. ຈອຍເຕົາມາຈະໄດ້ໃຫ້ ນີ້ ເຂົາພັດລົງເລີຍ. ນີ້ ຕັ້ງໄວ້ຊີ້. ອັນນີ້ກໍຮື້ອອກໂລດຫຳນີ້ ຮື້ອອກໂລດ. ໄປປົກປູນພຸ້ນແລ້ວ. ເອົາໄປປົກປູນພຸ້ນ ລອງເຕະສັງກະສີເດີ. ຄັນບໍ່ໃຫ້ເຂົາພັດນວນ ຈະເອົາຜ້າຢາງຫັ້ນຖົມໃນລົດ. ເອົາຖົມ ເອົາ ເຈົ້າເຮັດປະເພເດັກນ້ອຍ ປະເພເດັກນ້ອຍໄດ້ນີ້ນະ. ດຽວເອົານີ້ມາໃສ່ແລ້ວກໍຈັ່ງຖົມໄວ້ອີກ ສອງຊັ້ນ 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 ສອງຊັ້ນໂລດ. ເຈົ້າ ກຳລັງ ກັນໄດ້ຢູ່ເນາະ. ມັນກໍບໍ່ເຈີນປານໃດ. ເຮົາກະ ເຮົາຈະບໍ່ ເລກກ້ອນນ້ອຍນີ້ ກ້ອນນ້ອຍມັນໃສ່ກໍໄດ້ ເພາະວ່າເດັກນ້ອຍກັບດິນຊາຍກະບໍ່ຕີເຂົາ ເພິ່ນມັກຫຼິ້ນຢູ່. ໄດ້ບໍ່? ພໍບໍ່? ຂັນໄວ້ ເອົາພະຍາປົກຮຽນໂລດ. ໄປພະຍາປົກໄວ້. ແມ່ນ ແມ່ນປົກບໍ່ແມ່ ເອົ້າ ຕີໂທລະສັບ ແມ່ນ ແມ່ນ ນີ້ ຄຸມໄວ້ບາດ. ເປີດເລີຍຄັບ ຄຸມໄວ້ເລີຍ. ໂອເຄ ອັນນີ້ ໃຫ້ຂ້າກົວອັນວ່າກ້ອນຫີນອີກຕິ. ເຮັດໄວ້ບາດ ຕາມໄດ້ເຮັດເນາະ. ອັນເດ ໂທ້ ນີ້ ສົ້ນສັງກະສີນີ້ຕ້ອງລະວັງເນາະ ມັນຢຽບ. ໂທ້ ເອົາ ໂອເຄ ບາດນີ້ພີ່ນ້ອງເອີຍເນາະ. ໂດຍ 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 ຢ່າ ອັນນີ້ ໄປເລີຍ ດຽວທາງບໍ່ແສນກັບກ່ອນ ມີແຕ່ເບິ່ງນຳຊ່າງເພິ່ນນັ້ນແຫຼະ ມື້ອື່ນກໍເດີ ເພິ່ນມາເຮັດກະເບິ່ງເພິ່ນນຳເພິ່ນແຫຼະ ບາງເທື່ອທາງບໍ່ແສນອາດຈະບໍ່ໄດ້ມາຫຍັງຊີ້ນະ. ເຮົາກະຍັງບໍ່ໄດ້ມາຫຍັງກະ ວຽກທາງອື່ນເນາະ. ເຮົາມີວຽກໄປທາງອື່ນ. ໃຊ່ ນ້ຳອັນນີ້ ນ້ຳຫຍັງເອີຍ ນ້ຳຫຍັງອັນນີ້ ນ້ຳກິນບໍ່? ໂອ້ ລ້າງ ຕັກຢູ່ໃສນີ້ນະ? ຄືວ່າເສຍແລ້ວບໍ່ ເງິນໃຊ້ນ້ຳນຳເພິ່ນນະ? ບໍ່ ບໍ່ມີເງິນ. ຍັງບໍ່ໄດ້ເສຍບໍ່? ໂດຍ. ເປັນຈັ່ງໃດ ເພິ່ນວ່າໃຫ້ເຮົາເສຍແບບໃດນັ້ນນະ? ເສຍເປັນລາຍເດືອນບໍ່? ໂດຍ. ເດືອນໜຶ່ງ 10 ພັນ. ເລກ 30. ອໍ ເດືອນແລກລະ 30 ພັນ. ໂດຍ. ວ່າເດືອນຕໍ່ໄປນະ 10 ພັນ. ໂດຍ. ໂອ້ ພໍໃຊ້ຢູ່ຫັ້ນກະ ພໍໃຊ້ຢູ່ເນາະ. ພຸ້ນແຫຼະ ເຂົາວ່າຫັ້ນກະຈັ່ງຖ້າເສຍທຳນາຍບ້ານເພິ່ນບໍ່? ເສຍນາຍບ້ານບໍ່ ຜູ້ໄປເກັບເງິນນະ? ໃຫ້ນ້ອງຂ້ອຍກໍໄດ້. ເດືອນແລກ 30 ພັນຕິ? ໂດຍ. ເບິ່ງຊະ ພໍດີແລ້ວ 20 ພັນນີ້ກະ ເອົາ ເຫຼືອ 20 ພັນນີ້ ບໍ່ເສຍຄ່າ ບໍ່ໄດ້ຈັກດອກ ພໍຊ່ຳຈັກ 30 ເນາະ. ພໍບໍ່? ພໍດີເລີຍນະ ເປະເລີຍ. ໂອ້ຍ ເອົາ ໄປເສຍຄ່ານ້ຳ ເສຍເດືອນນີ້ 30 ພັນເນາະ ຕໍ່ໄປ 10 ພັນ ຕໍ່ໄປ 10 ພັນ. ໂທ້ ພີ່ນ້ອງເອີຍ ໂອເຄ ພໍດີຈ່າຍຄ່າເສົາກໍຈ່າຍຮຽບຮ້ອຍແລ້ວເນາະ ຄ່າໄຮ່ຄ່າຊາຍຫຍັງກໍແລ້ວເບິດແລ້ວ ພີ່ນ້ອງເອີຍ ຄ່າຊ່າງກໍຈ່າຍແລ້ວ ເບິດແລ້ວບາດນີ້ ມີແຕ່ວ່າເບິ່ງເພິ່ນເຮັດເນາະ. ແມ່ນ. ພຸ້ນແຫຼະ ດຽວມື້ໃດເຂົ້າມາກໍຈັ່ງວ່າກັນໃໝ່ເນາະ ວ່າຊິເຮັດແນວໃດຕໍ່ໄປ ເລື່ອງອັນເຮືອນຄົວຫຍັງຫັ້ນນະເນາະ. ໄປ ວ່າຊິດີ ກັບເຮົາບາດນີ້. ໂດຍ. ໄປ ພີ່ນ້ອງເອີຍເນາະ ພໍດີເຄື່ອງທຸກຢ່າງກໍມາທັນເວລາພໍດີເນາະ. ພີ່ນ້ອງເອີຍ ພາຂຽນອັນນັ້ນກິນນີ້ກໍ ອັນໃດ? ຄຳວ່າຍັງບໍ່ໄດ້ກໍຖືວ່າເຮົາກໍທັງ ກໍຈັ່ງເຮັດໃໝ່ບໍ່ໄດ້ ຂຽນໃໝ່ກໍໄດ້ເນາະ. ຊື່ນະບໍ່? ຊື່ນະ ເພາະວ່າມັນຂຽນແບບ ເຮົາຂຽນຍັງແບບນັ້ນຢູ່ ມັນບໍ່ແຈ້ງນະ ເພາະວ່າມັນບໍ່ຄືໄດ້ເຮົາບວກແຕ່ວິດເນາະ. ແມ່ນ. ອັນນີ້ເຮົາເອົາແບບມາເປີໃສ່ອີກເທື່ອໜຶ່ງ ແລ້ວມັນຕ້ອງຂຽນແບບ ມັນຈະ ຂ້ອຍວ່າມັນຄູອີກນະ ຄືວ່າມັນທັນແຫ້ງເນາະ. ແມ່ນ. ເພາະວ່າມັນບໍ່ ຈັ່ງໃດກໍຊິປຸບາງ ປຸໜາ ປຸບາງນະ ກົວ ໄປຊະພີ່ນ້ອງເອີຍເນາະ ຈັ່ງໃດກໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ທາງຜູ້ໃຫຍ່ໃຈບຸນທຸກທ່ານທີ່ເພິ່ນເບິ່ງເພິ່ນແຍງ ເຮັດເຮືອນເຮັດຊານໃຫ້ທາງສາວນວນ ເພິ່ນທຳໃຫ້ຈົນແລ້ວຈົນທົ່ວ ໃກ້ຊິໄດ້ຢູ່ໄດ້ເຊົາຫັ້ນແຫຼະເນາະ. ອົດອີກບໍ່ດົນພີ່ນ້ອງເອີຍ. ແປ້ນກະບໍ່ພໍເພິ່ນວ່າ ບໍ່ພໍສາມແຜ່ນ ແຕ່ວ່ານັ້ນກະຈັ່ງວ່າກັນເນາະ. ແມ່ນ. ສັງກະສີກະເອົານຳຫັ້ນແຫຼະພີ່ນ້ອງເອີຍ. ເອົາ ຂໍຕົວລ່ຳລາໄປກ່ອນພີ່ນ້ອງ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ຜິດພາດປະການໃດກະຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ. ໂດຍ ສະບາຍດີ. ໂດຍ ໂດຍ.